ສະບາຍດີ. ສານລາຍດອກພິກຸນ ເອົາຕອກມາ 23 ເສັ້ນ. ເລີ່ມສານເສັ້ນທີໜຶ່ງ ຂ້າມແປດ ຍົກສາມ ຂ້າມໜຶ່ງ ຍົກສາມ ຂ້າມແປດ. ເສັ້ນທີສອງ ເສັ້ນທີສອງນີ້ແມ່ນຂ້າມເຈັດ ຍົກສາມ ຂ້າມສາມ ຍົກສາມ ຂ້າມເຈັດ. ເສັ້ນທີສາມ ຂ້າມຫົກ ຍົກສາມ ຂ້າມຫ້າ ຍົກສາມ ຂ້າມຫ້າ ບໍ່ແມ່ນ ຂ້າມຫົກ ສຸດທ້າຍຂ້າມຫົກເນາະ ຂ້າມຫົກ ຍົກສາມ ຂ້າມຫ້າ ຍົກສາມ ແລ້ວກໍຂ້າມຫົກ. ອັນນີ້ແມ່ນເສັ້ນທີສາມ. ບັດນີ້ເສັ້ນທີສີ່ ເສັ້ນທີສີ່ນີ້ແມ່ນຂ້າມຫ້າ ຍົກສາມ ຂ້າມສາມ ຍົກໜຶ່ງ ຂ້າມສາມ ຍົກສາມ ຂ້າມຫ້າ. ເຮົາກໍຈັດແປງໄປນຳເນາະ ເສັ້ນທີສີ່. ບັດນີ້ເສັ້ນທີຫ້າ ເສັ້ນທີຫ້ານີ້ແມ່ນຂ້າມສີ່ ຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສີ່. ນີ້ເສັ້ນທີຫົກ ເສັ້ນທີຫົກແມ່ນຂ້າມສາມ ຍົກສາມ ຂ້າມສາມ ຍົກຫ້າ ຂ້າມສາມ ຍົກສາມ ຂ້າມສາມ. ນີ້ເປັນເສັ້ນທີຫົກ. ອັນນີ້ເສັ້ນທີເຈັດ ເສັ້ນທີເຈັດນີ້ແມ່ນຂ້າມສອງ ຍົກສາມ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກສາມ ຂ້າມສາມ ຍົກສາມ ແລະ ຂ້າມສອງ. ເສັ້ນທີແປດ ເສັ້ນທີແປດຂ້າມໜຶ່ງກ່ອນເນາະ ຂ້າມໜຶ່ງແລ້ວຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ແລະ ຂ້າມໜຶ່ງ. ເສັ້ນທີແປດນັ້ນເນາະ. ບາດນີ້ເສັ້ນທີເກົ້າ ເສັ້ນທີເກົ້ານີ້ແມ່ນຍົກສາມ ຂ້າມສາມ ຍົກສອງ ຂ້າມສາມ ຍົກໜຶ່ງ ຂ້າມສາມ ຍົກສອງ ຂ້າມສາມ ແລະ ຍົກສາມ. ປ່ຽນເນາະ ເສັ້ນນີ້ມັນແຂງໂພດ ປ່ຽນອອກ. ບາດນີ້ເສັ້ນທີ 10 ເສັ້ນທີ 10 ນີ້ແມ່ນຍົກສອງ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກໜຶ່ງ ຂ້າມສາມ ຍົກໜຶ່ງ ຂ້າມໜຶ່ງ ຍົກສາມ ຂ້າມສາມ ຍົກສອງ. ເວົ້າຄືນເສັ້ນທີ 10 ເນາະ ຍົກສອງ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກໜຶ່ງ ຂ້າມສາມ ຍົກໜຶ່ງ ຂ້າມໜຶ່ງ ຍົກສາມ ຂ້າມສາມ ແລະ ຍົກສອງ. ເສັ້ນທີ 11 ເສັ້ນທີ 11 ແມ່ນຍົກໜຶ່ງຊະກ່ອນເນາະ ຍົກໜຶ່ງ ແລະ ຂ້າມສາມ ຍົກສາມ ຂ້າມສີ່ ຍົກໜຶ່ງ ຂ້າມສີ່ ຍົກສາມ ຂ້າມສາມ ແລະ ຍົກໜຶ່ງ. ເສັ້ນທີ 12 ບາດນີ້ຮອດເສັ້ນເຄິ່ງກາງແລ້ວເດີ. ເສັ້ນທີ 12 ນີ້ແມ່ນ ຂ້າມສາມ ຍົກສາມ ຂ້າມໜຶ່ງ ບໍ່ແມ່ນ ຂ້າມສາມ ຍົກສາມ ແລ້ວຂ້າມສອງ ຍົກໜຶ່ງ ຂ້າມໜຶ່ງ ຍົກສາມ ຂ້າມໜຶ່ງ ຍົກໜຶ່ງ ຂ້າມສອງ ຍົກສາມ ແລະ ຂ້າມສາມ. ບາດນີ້ເຮົາເບິ່ງເຄິ່ງຄືລົງໄປເນາະ, ອັນນີ້ເປັນເສັ້ນເຄິ່ງກາງມາແລ້ວ. ເຮົາເບິ່ງລົບຄືນຫຼັງເນາະ, ຈາກເສັ້ນທີໜຶ່ງ ແລ້ວກໍເບິ່ງເສັ້ນທີສອງຫັ້ນ, ເບິ່ງລົບຄືນຫຼັງເລີຍເນາະ. ແຕ່ເຮົາຊິສານໄປໜ້າກໍເປັນເສັ້ນທີ 13 ແມ່ນຍົກໜຶ່ງ ຂ້າມສາມ ຍົກສາມ ຂ້າມສີ່ ຍົກໜຶ່ງ ຂ້າມສີ່ ຍົກສາມ ຂ້າມສາມ ຍົກໜຶ່ງ ອັນນີ້ເນາະ. ອັນນີ້ເສັ້ນທີ 14 ນີ້ ຍົກສອງ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກໜຶ່ງ ຂ້າມຫ້າ ຍົກໜຶ່ງ ຂ້າມໜຶ່ງ ຍົກສາມ ຂ້າມສາມ ແລະ ຍົກສອງ. ເສັ້ນທີ 15 ເສັ້ນທີ 15 ກໍຍົກສາມ ຂ້າມສາມ ຍົກສອງ ຂ້າມສາມ ຍົກໜຶ່ງ ຂ້າມສາມ ຍົກສອງ ຂ້າມສາມ ແລະ ຍົກສາມ. ເສັ້ນທີ 16 ຍົກສາມ ຂ້າມສາມ ຍົກສາມ ຂ້າມສາມ ເສັ້ນທີ 16 ແມ່ນຂ້າມໜຶ່ງສາກ່ອນເນາະ, ຂ້າມໜຶ່ງສາກ່ອນ ແລ້ວຈັ່ງຍົກສາມ ຂ້າມສາມໄປເລີຍ, ສຸດທ້າຍກະຂ້າມໜຶ່ງ. ນີ້ເສັ້ນທີ 17 ເສັ້ນທີ 17 ນີ້ກະ ເຮົາຕ້ອງໄດ້ຂ້າມສອງກ່ອນເນາະ, ຊັ້ນບໍ່ຖືກເນາະ. ເຮົາຕ້ອງເບິ່ງຄືນຫຼັງ, ເບິ່ງຄືນຫຼັງພີ່ນ້ອງ, ນັບເບິ່ງຄືນຫຼັງ. ຂ້າມສອງແລ້ວຈັ່ງມາຍົກສາມ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກສາມ ຂ້າມສາມ ຍົກສາມ ຂ້າມສາມ ແລ້ວກໍມາຍົກສອງ ແລ້ວກໍມາຂ້າມສອງ. ອັນນີ້ແມ່ນເບິ່ງເຄິ່ງຄືເນາະ, ເບິ່ງໄປໜ້ານີ້ເຮົາຈະເບິ່ງຄືນຫຼັງ, ເຮົາຈະສານໄປໜ້າ ເຮົາເບິ່ງຄືນຫຼັງ. ນັບຈາກເສັ້ນເຄິ່ງຄືຫັ້ນລົງມາເນາະ, ເສັ້ນທີໜຶ່ງ ທີສອງ ທີສາມ ລົງມາ. ຄັນເຮົາສານໄປໜ້າສ່ຳໃດ ແລ້ວເຮົາເບິ່ງເສັ້ນຫຼັງແນວນັ້ນ, ເບິ່ງເຄິ່ງຄືເລີຍເນາະ. ເປັນເສັ້ນທີ 18 ນີ້ ຈະເປັນຂ້າມສາມ ຍົກສາມ ຂ້າມສາມ ຍົກສາມ ແລ້ວຂ້າມຫ້າ ຍົກສາມ ແລ້ວກໍຂ້າມສາມ ຍົກສາມ. ອັນນີ້ເສັ້ນທີ 19 ຂ້າມສີ່ ຍົກສາມ ແລ້ວຂ້າມສາມ ຍົກສາມ ຂ້າມສາມ ຍົກສາມໄປເລີຍ. ເສັ້ນທີ 20 ຂ້າມຫ້າ ຍົກສາມ ຂ້າມສາມ ຍົກໜຶ່ງ ຂ້າມສາມ ຍົກສາມ ຂ້າມຫ້າ. ເສັ້ນທີ 21 ເສັ້ນທີ 21 ຕ້ອງໄດ້ຂ້າມຫົກຊະກ່ອນ ແລ້ວຈຶ່ງມາຍົກສາມ ຂ້າມຫ້າ ຍົກສາມ. ເສັ້ນທີ 22 ນີ້ ເຮົານັບມາແບບນີ້ເນາະ, ເຮົາເບິ່ງຄືນຫຼັງ. ເສັ້ນທີ 22 ນີ້ຕ້ອງໄດ້ຂ້າມເຈັດຊະກ່ອນ ແລ້ວຈຶ່ງມາຍົກສາມ ຂ້າມສາມ ຍົກສາມ ຂ້າມສາມຕໍ່ໄປ. ອັນນີ້ເປັນເສັ້ນທີ 22 ເນາະ. ມາໃນເສັ້ນທີ 23 ເສັ້ນສຸດທ້າຍນີ້ແມ່ນຂ້າມແປດ ຂ້າມແປດແລ້ວຈຶ່ງມາຍົກສາມ ຂ້າມໜຶ່ງ ຍົກສາມ ຢູ່ເຄິ່ງກາງ ແລ້ວກໍມາຂ້າມແປດອີກ. ນີ້ຈະໄດ້ອອກມາແບບນີ້ພີ່ນ້ອງ. ສຳຄັນມາຮອດໂຕເຄິ່ງກາງແລ້ວ ເຮົາເບິ່ງຄືນຫຼັງ ເຮົາສານແບບເກົ່າ. ເສັ້ນທີ 12 ຈະເປັນເສັ້ນເຄິ່ງກາງ. ຟາກເສັ້ນທີ 12 ຂຶ້ນເທິງ ກໍຄືກັນກັບຟາກເສັ້ນທີ 12 ລົງລຸ່ມ. ເຮົາເບິ່ງເຄິ່ງຄືກັນ ແລ້ວເຮົາກໍສານເປັນ. ເຮົາສານໄດ້ 12 ເສັ້ນແລ້ວ ຖືວ່າສານເປັນເລີຍ. ນີ້ເອົາເສັ້ນໂຕນີ້ອອກເນາະ ແລ້ວກໍມາຈັດກັນເຂົ້າ ໃຫ້ມັນເຂົ້າລາຍມັນຄັກແນ່. ຕອກແຂງມັນກໍຈັດບໍ່ຢາກເຂົ້າເນາະ ເຮົາຕ້ອງໄດ້ເລົາຕອກອ່ອນ ເພາະບາງບ່ອນມັນເປັນລາຍຂັດ ບາງບ່ອນມັນກໍເປັນລາຍສອງ ລາຍສາມ. ນີ້ສານແບບນີ້ເນາະ ສອງຟາກຂ້າງມັນ ເຮົາຢາກສານລາຍສາມຕື່ມອີກກໍໄດ້ເດີ ໃຫ້ເປັນລາຍມັນແບບນີ້. ປີ້ນມາຝັ່ງນີ້ກໍເປັນແບບນີ້ ນີ້ຝັ່ງນີ້ກໍເປັນແບບນີ້ເນາະ. ອັນນີ້ມັນສານລາຍດອກພິກຸນ. ຢ່າລືມຫັດສານເບິ່ງພີ່ນ້ອງ.